ສະບາຍດີພີ່ນ້ອງເນາະ, ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍເນາະ. ມື້ນີ້ອາລີກະຊິມາເຮັດຄລິບໜອນໃນປ່າເນາະ, ກະຄືແບບວ່າເຂົ້າມາໃນປ່າ ແຕ່ວ່າມັນຈະມີຕູບຂອງຊາວບ້ານທີ່ເຮັດໄຮ່ຢູ່ແຖວນີ້ເນາະທຸກຄົນ. ແລ້ວອາລີກັບໝູ່ກະຊິນອນຢູ່ຫັ້ນ. ບໍ່ແນ່ໃຈວ່າມີໝູ່ອີກຕື່ມຜູ້ໜຶ່ງລາວຊິນຳມາບໍ່, ເພາະວ່າມື້ວານນີ້ຕອນແລງລາວເວົ້າວ່າລາວຊິນຳມາເນາະ. ຄັນຖ້າບໍ່ນຳມາ ອາລີກັບໝູ່ສອງຄົນທຸກຄົນ ລາວກະຊິນອນຢູ່ບ່ອນນີ້. ຫຼັງຈາກກິນເຂົ້າແລ້ວກະຊິໄປໄຕ່ໜູຢູ່ຕາມປ່າໂຕນີ້ເນາະ, ຕາມປ່າ ແຕ່ວ່າມັນເປັນປ່າໃຫຍ່ທຸກຄົນ. ມັນຄ້າຍໆຄືກັບປ່າໂຄກນັ້ນແຫຼະ ແຕ່ວ່າມັນຈະມີມະຍຸມະຍະຫຼາຍ. ໂອເຄເນາະ, ຕອນນີ້ອາລີກະຊິມາເກັບອັນນີ້ ໝາກແຂ້ງເນາະ, ໝາກແຂ້ງຂົມ ເອົາໄປຈີ່ກິນກັບແຈ່ວຕອນແລງມື້ນີ້ທຸກຄົນ. ດຽວອາລີຊິເກັບໄປເລີຍເນາະ. ໝາກແຂ້ງຂົມມັນຈະອອກຫຼາຍຊ່ວງນີ້ທຸກຄົນ, ຊ່ວງລະດູຝົນເນາະ. ຕໍ່ແຫ້ງກິນເລີຍ, ຕໍ່ແຫ້ງເລືອກກິນເນາະ, ເຮົາຈະເລືອກເອົາແຕ່ໂຕອ່ອນໆມັນ. ໝາກແຂ້ງຂົມ ຫຼາຍຄົນໜ້າຈະຮູ້ຈັກເນາະ, ແລ້ວກະຫຼາຍຄົນໜ້າຈະເຄີຍກິນແລ້ວເນາະ. ລົດຊາດມັນຈະອອກຂົມໆໜ້ອຍໜຶ່ງ. ອັນນີ້ເຮົາຈະໄປຈີ່ໄຟທຸກຄົນ, ຈີ່ຖ່ານໄຟ. ບາງຄົນກະເອົາໄປໝົກ, ບາງຄົນກະເອົາໄປແກງໃສ່ໜໍ່ໄມ້ ແມ່ນຫຍັງປະມານນີ້ທຸກຄົນ. ແຕ່ອາລີຊິຈີ່ກິນກັບແຈ່ວມື້ນີ້. ແຕ່ອັນນີ້ໜ້າຈະຍັງບໍ່ພໍທຸກຄົນ, ອາລີຈະເອົາອີກໜ້ອຍໜຶ່ງເນາະ. ໝູ່ອາລີກະຄ່ອນຂ້າງມັກ, ລາວວ່າມັນເປັນຢາດີແມ່ນຫຍັງສັກຢ່າງນີ້ແຫຼະ. ເອົາເຜື່ອເຂົາເຈົ້າເນາະ. ມັນຈະເປັນຫ້ວຍເກົ່າເນາະ, ແຕ່ວ່າທາງລຸ່ມຫັ້ນມັນຈະຕຶບໜ້ອຍໜຶ່ງທຸກຄົນ, ມັນຈະເປັນຫຍ້າໜາມ. ອາລີກະມາເຈີທາງຢູ່ນີ້ລະ, ດຽວອາລີຊິມຸດເຂົ້າມາໃນນີ້ເລີຍ ແລ້ວກະອອກທາງໄຮ່ເທິງພຸ້ນ. ໂອເຄພີ່ນ້ອງ, ມາຮອດຕູບແລ້ວກະໄກເຕີບເນາະ, ເກືອບ 10 ນາທີ. ມາເຈີລົດໝູ່ຢູ່ນີ້, ມາຕາມນັດແທ້ໆພີ່ນ້ອງ, ບໍ່ຜິດຫວັງເນາະ. ໂອເຄເນາະ, ຕອນນີ້ອາລີກະຊິເກືອໄກ່ກ່ອນ, ເກືອໄກ່. ຫຼັງຈາກເກືອໄກ່ແລ້ວປຶບ ອາລີກະຊິອຸ່ນເຂົ້າໜ້ອຍໜຶ່ງ ແລ້ວກະຕຳແຈ່ວ ແລ້ວກະຈີ່ໝາກແຂ້ງຖ້າໝູ່ເນາະ. ມື້ກີ້ອາລີລົງໄປຫັ້ນ ເຈີຈອນສາມໂຕພີ່ນ້ອງ, ອາລີກະງັບໄດ້ໂຕໜຶ່ງເນາະ, ສອງໂຕໄປວັບໄປເທິງພຸ້ນ. ໂອເຄ, ດຽວອາລີຈະຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ. ໂອ້ຍ ດົນໆໄດ້ມາພີ່ນ້ອງເອີຍ, ມາເຮັດໄຮ່ຕາມ ໂອ້ຍ ທາງນີ້ ເອົາ ເຮັດໄຮ່ທາງນີ້ ນີ້ທຸກຄົນ ຕາມພູຕາມຜາເນາະ. ໂອ້ຍ ຊີວິດຄົນບ້ານນອກເຮົາ ຢູ່ກັບທຳມະຊາດເນາະ. ແຕ່ວ່າຄົນແຖວນີ້ ອາລີຖ່າຍໃຫ້ທຸກຄົນໄດ້ເບິ່ງ ທຸກຄົນແບບຈະເວົ້າເປັນສຽງດຽວກັນວ່າ ຄົນຢູ່ນີ້ເຂົາເຈົ້າຄ່ອນຂ້າງແຂງແຮງພີ່ນ້ອງ. ເບິ່ງຄົນເຖົ້າຄົນແກ່ອາຍຸ 60 70 80 ນີ້ ເຂົາເຈົ້າຍັງມາເສຍຫຍ້າໄຮ່ເນາະ. ຄັນອາລີຖ່າຍໄດ້ມື້ສວຍນີ້ ອາລີຂຶ້ນມານີ້ທັນເຂົາເຈົ້ານະ, ອາລີຈະຖ່າຍໃຫ້ທຸກຄົນໄດ້ເບິ່ງ, ແຕ່ວ່າອາລີມາເຂົາເຈົ້າຍ່າງກັບແລ້ວ ບໍ່ທັນແລ້ວເນາະ. ເສຍດາຍ, ເວົ້າແຕ່ລະລ້າ ຢ້ານທຸກຄົນບໍ່ເຊື່ອເນາະ. ອັນນີ້ກະແມ່ນທາງເຂົາເຈົ້າ ປະຊາຊົນແບບຮ່ວມແຮງຮ່ວມໃຈກັນເນາະ, ອອກເງິນກັນ ແລ້ວກະໃຫ້ເຂົາເຈົ້າມາດຸດມາແປງທາງ, ກະຄືຂົນໄມ້ຂົນຟືນທີ່ທຸກຄົນແບບວ່າມາຕັດເຮັດໄຮ່ແລ້ວ ແລ້ວກະຈະເອົາຟືນເອົາຫຍັງໄປໃຊ້ ເພື່ອບໍ່ໃຫ້ເສຍຜົນປະໂຫຍດຫຼາຍເນາະ. ຕອນນີ້ກະ ໂອ້ຍ ວິວບັນຍາກາດພີ່ນ້ອງ. ຕອນນີ້ອາລີຢູ່ຜູ້ດຽວເດ້, ຢູ່ແຖວນີ້ເນາະ, ຢູ່ຜູ້ດຽວ. ອາລີໄດ້ຍິນສຽງໝູ່ຍິງຢູ່ເທິງໂປ່ງລ່າງສອງເທື່ອທຸກຄົນ, ບໍ່ແນ່ໃຈແມ່ນຮອກຫຼືວ່າແມ່ນນົກເນາະ, ແຕ່ກະລຸ້ນເບິ່ງນຳກັນ. ຄັນໄດ້ຮອກຫຼືວ່າໄດ້ນົກ ເຮົາຊິມາປີ້ງມາເອາະເຮັດກິນຢູ່ນີ້. ຢູ່ພຸ້ນຫຼັງໜຶ່ງ ແຕ່ວ່າບໍ່ມີຄົນຢູ່ທຸກຄົນ. ໂອເຄ, ຕອນນີ້ໄປດັງໄຟອຸ່ນເຂົ້າກັນກ່ອນ. ຕອນນີ້ໝູ່ອາລີກໍມາແລ້ວເນາະ ມາທັງສອງເລີຍທຸກຄົນ ແຕ່ວ່າພາດເນາະ ຍິງຕົກແລ້ວເອົາບໍ່ໄດ້. ມື້ນີ້ຕ້ອງແມ່ນອັນເມນູແກມຜັກຢ່າງແນ່ນອນເລີຍທີດຽວຊຽວ. ມີໝາກແຄນ ແລ້ວກະມີອັນໃບຂີງປ່າເນາະ. ເຮີ້ຍ ຂີງລູກຄ້າວະ. ໃບຂີງປ່າເຮົາຊິມາປີ້ງກິນທຸກຄົນ ກັບບັນຍາກາດຢູ່ໄຮ່ຢູ່ນາຄືເກົ່າ. ພີ່ນ້ອງ ກຳລັງລົນໜູເນາະ ແລ້ວກະເຮັດແຈ່ວ ທີມງານຂອງເຮົາເນາະ. ວ້າວ ອາລູມີນຽມ ວ້າວ ອົບໜູແຊບໆ ພີ່ນ້ອງ ແລ້ວກະປີ້ງຈອນເນາະ ຈອນຊີນາ ຄືເກົ່າພີ່ນ້ອງ. ເມນູເດັດມື້ນີ້. ເລີຍນະ ຈີ່ແລ້ວ. ເອົາເລີຍ ມາພີ່ນ້ອງ ກິນເຂົ້ານຳກັນເດີພີ່ນ້ອງ. ອົບໜູແຊບໆ ກັບທີມງານຂອງໄທເຮົາ ກິນແລ້ວນອນເນາະ. ໂອ້ ສົ່ງມາເລີຍ. ໄໝ້ຂະໜາດນີ້ເນາະ. ອໍ ມາ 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 ມາ. ໂອ້ ລາເຣ ບໍ່ໄດ້ ໂອ້ຍ ລົງແລ້ວຕິ. ຮ້ອນເລີຍນະ ກັບອົບ ບຶ້ງເລີຍນະ. ອາລູມີນຽມ ວ້າວ ເອົາເລີຍ. ວ້າວ ວ້າວ ອາລູມີນຽມ ແຊບໆເນາະ. ບໍ່ເວົ້າຫຼາຍເນາະ ມີຂີ້ຕົມກະຢ່າເນາະ. ຕອນນີ້ເຮົາເບິ່ງບໍ່ເຫັນ ມັນມືດ ໃສ່ເລີຍ. ຍັງບໍ່ໄດ້ກິນເທື່ອ. ວ້າວເລີຍ. ຕົກລົງມັນແຊບແລ້ວມັນຫິວເຂົ້າອະ ຫິວເຂົ້າບວກກັບແຊບຕື່ມ ເໝາະເຈາະ. ສຸດຍອດ. ເປັນຊີ້ນໝູປ່າເດີເນາະ. ສ່ຳມັນນີ້ສຸກເລີຍ. ເບີໂດແມ່ ໂອ້ ມາໂອ້ ລັງ ແຕ່ວ່າມາໂອ້ ລັງດຽວ ດຽວ ບໍ່ໄດ້ມາງັດເດ້. ໂອ້ ໄດ້ມາງັດເດ້ ມາງັດເລີຍນະ ມາທັນລຸມ ເໜືອ 1 ໂມງໂຕ ມາຂະໜົມບາລຸງຢາມາ. ມື້ນີ້ໝາກແຂ້ງຂົມຊ່ວຍຊີວິດໄວ້. ເຮັດຜັກຊີເນາະເດີ ບໍ່ໄດ້ແລ້ວ ນຳເລີຍ ບາດເຮົາບໍ່. ຂ້າຄືຍອດອະ ມາ ມາ ເອົາຍອດຈັກ ໂອເຄ. ສຸກບໍ່ ສຸກບໍ່?